ຍບໍ່ມື້ຄືນນີ້? ເອີ ຂາຍຢູ່ ພໍໄດ້ຂາຍຢູ່. ຍັງຫຼາຍບໍ່? ຮະ? ໂທບອກເດີ ຄັນຊິເບິດ. ເອົາ ສັ່ງເລີຍ ສາມສີ່. ສື້ອຜ້າງາມໆເນາະ. ເອົາ ມາພໍ້ຂະໜົມອີກແລ້ວ ຂະໜົມອັນຊັນນີ້ບໍ່ເບິດຈັກເທື່ອພີ່ນ້ອງເອີຍ ບໍ່ເບິດຈັກເທື່ອ ຂອງແຊບບ້ານນາເມືອງເພັງເຮົານີ້ ຂອງແຊບເມືອງເພັງ. ຂະໜົມປັງອັນຊັນ ຂະຈີປາເຕ້ກໍມີເດີ ຈີປາເຕ້ກໍມີ ເພິ່ນວ່າແຊບໆ 8000 ກີບ ແຊບ ໆ ນີ້ເຂົ້າເມົາຍາມແລງພີ່ນ້ອງ ແຊບກວ່າຍາມຝົນນີ້ພີ່ນ້ອງ. ເຂົ້າເມົາຫວານ. ດຽວນຳຫາລູກຄ້າກ່ອນເດີ. ຊີ້ຈັກໜ້ອຍບໍ່? ມີແຕ່ເຈ້ ເຈ້. ອັນນັ້ນຂາຍນຳກັນບໍ່ກັບອັນນັ້ນ? ແລະສຳລັບຜູ້ຊົມຜູ້ເຊຍເຮົາເນາະ ຕອນນີ້ກໍຖືວ່າຈັບຈອງເຂົ້າມາແລ້ວເນາະ ກໍເຊິ່ງຫາງເກມມາເລີຍ ເປັນລະສອງຄູ່ເນາະ. ສຳລັບພໍ່ແມ່ພີ່ນ້ອງເນາະ ທີ່ຢູ່ຕາມເຮືອນຕາມຊານຕາມບ້ານຕາມຊ່ອງ ກໍຖືວ່າຮີບຮ້ອນໃຈ ລົງມາສູ່ການແຂ່ງຂັນເນາະ ໃນຊ່ວງແປດທີມທ້າຍ 12 ທີມທ້າຍ ປະຈຳເມືອງລະຄອນເພັງເຮົາ ຖືວ່າໄດ້ເລີ່ມແລ້ວເນາະ ມີຫຍັງກໍຖືວ່າຮີບຮ້ອນໃຈລົງມາຊົມມາເຊຍເນາະ. ຖືວ່າຕອນນີ້ກໍຜູ້ຊົມຜູ້ເຊຍເຮົາກໍມາເປັນຈຳນວນເລີ່ມຫຼາຍແລ້ວເນາະ ເພາະວ່າຕົກໜ້ອຍທີ່ນັ່ງເຮົາກໍມັນກໍຊິອຶດອັດເດ້ພີ່ນ້ອງ ຖ້າມີຫຍັງກໍມາກ່ອນໄດ້ ຖ້າມາຊ້າອາດຈະໄດ້ທາງຫຼັງເນາະ. ຖືວ່າມາຊົມມາເຊຍເຮືອໃນເມືອງເຮົາຕອນນີ້ກໍຖືວ່າ ທີມການແຂ່ງຂັນເນາະ ກໍຖືວ່າໄປແລ້ວສອງທີມເນາະ ທີມທີໜຶ່ງແມ່ນທີມການແຂ່ງຂັນກັບທີມການທ່າ ຖືວ່າເປັນຜົນການແຂ່ງຂັນເນາະ ກໍຖືວ່າສຳຄັນເນາະ ແລະທີມທີສອງ ສຶກສາທິການ ກໍຖືວ່າສຶກສາທິການເຂົ້າເສັ້ນໄຊໄປກ່ອນແລ້ວ. ສາມ ສີ່ ຮັລໂຫຼ ເອົາ. ໂອ້ຍ ມານຳເຂົາອີກ ຂາຍຂອງບໍ່? ເອົາເຄື່ອງມາສົ່ງເນາະ. ຄົນບໍ່ຫຼາຍ ຄົນບໍ່ຫຼາຍ ມື້ສຸດທ້າຍເນາະ. ມື້ສຸດທ້າຍນີ້ ຮະ? ແມ່ນບໍ່? ຢ່າຫຼາຍມື້ນີ້ນະ ຄັນວ່າຄົນຊິຫຼາຍ ວ່ານີ້ກໍຍັງບໍ່ມີ. ແລ້ວກໍພິເສດຂໍອີກສັກຄັ້ງ ສີ່ໄພເນາະ ແຕ່ລະລຳ ແຕ່ລະປະເພດເນາະ ຕອນນີ້ກໍຖືວ່າ ກໍຖືວ່າພີ່ນ້ອງທາງສະຫວັນນະເຂດ ພີ່ນ້ອງເຮົາເນາະ ເພິ່ນກໍບໍ່ຖິ້ມກາງວ່າເຄື່ອງຄືດີກໍເປັນໄປລຽນຮຽນມາ ເພິ່ນກໍມາຮ່ວມສ້າງສາຍສຳພັນ. ຖືວ່າອີພີນີ້ກໍບໍ່ທຳມະດາພີ່ນ້ອງເອີຍເນາະ ແຊມມາແລ້ວຢູ່ເມືອງຊ້າງເນາະ ແຕ່ວ່າຢູ່ວັງເພັງເຮົານີ້ ເພິ່ນວ່າຍັງລໍກັນບໍ່ທັນເບິ່ງເນາະ ວ່າຈັ່ງໃດຈັ່ງໃດ.